ກັບສະບາຍດີ ມື້ນີ້ກະມາ ສາວພອນພາມາເຜົາບັ້ງຂະຫຼາມ ເພາະວ່າເຮັດບັ້ງຂະຫຼາມປະມານ 20 ກວ່າບັ້ງ ເພາະວ່າເຮັດກະຄ່ຳແລ້ວ ຈົນວ່າມືດແລ້ວເນາະມື້ນີ້. ດຽວສາວພອນຊິພາໄປເບິ່ງວ່າຊິເປັນຈັ່ງໃດ ໄປຍ່າງມາ ກະມີ 20 ບັ້ງ ມີບັ້ງໃຫຍ່ ບັ້ງນ້ອຍ ບັ້ງຍາວ ຊິເອົາບັ້ງໃດ ບັ້ງດຳ ບັ້ງແຫຼະ ມີໝົດ. ນີ້ ມັນເຂົ້າມາໃກ້ໆ ມັນໄກ ເຫັນແລ້ວ ເຫັນແລ້ວຄ່ະ ບັກສວຍໆນີ້. ມີບັ້ງງາມ ບັ້ງຍາວກໍມີນີ້ ມັກ ຂ້ອຍມັກທັງໃຫຍ່ທັງຍາວນີ້ ມັກສ່ຳນີ້ ສ່ຳແຂນໂລດ. ໂຕນີ້ກະ ຄັນມັນບໍ່ໃຫຍ່ ຄັນມັນໃຫຍ່ຊື່ໆ ບໍ່ຍາວແລ້ວບໍ່ມັກ. ອັນນີ້ມັກທັງໃຫຍ່ທັງຍາວ ມັນໃຫຍ່ຊື່ໆ ບໍ່ໄດ້ມີຄວາມໝາຍພຽງ ເອົາໂຕມັນແບບມັນໃຫຍ່ແລ້ວກະຍາວ ແບບຄັນມັນໃຫຍ່ຊື່ໆນະເຮັດ ໂອ້ຍ ອ່ອນແອແຫຼຢູ່ ບໍ່ຢາກໄດ້ວ່ານະ ເອົາໃຫຍ່ຍາວເລີຍ. ມີຫຼາຍເດີ ຜູ້ໃດຢາກໄດ້ຕິດຕໍ່ມາຫາສາວພອນເດີ ບັ້ງຂະຫຼາມ ບັ້ງຂະຫຼາມໃຫຍ່ ບັ້ງຂະຫຼາມຍາວ ມາຕິດຕໍ່ມາຫາເລີຍ. ກິນແລ້ວກໍຢາກອີກບໍ່? ກິນແລ້ວແຫຼະ ກິນແລ້ວນີ້ລືມບໍ່ໄດ້ໂລດ ຢາກອີກ. ບັ້ງຂາວ ບັ້ງແຫຼະ ມີໝົດ ຊິເອົາບັ້ງໃດ ຊິເອົາບັ້ງແຫຼະບໍ່? ບັ້ງແຫຼະກໍມີເດີ ນີ້. ປາ ຄັກພີ່ນ້ອງ ໄດ້ແລ້ວ ດຽວຈະມາເບິ່ງ ປາຖ່າຍແບບນີ້ ຈະເບິ່ງງາມເລີຍ. ບໍ່ໄດ້ເອົາໄປຕໍ່.